ໂອເຄ ສະບາຍດີພີ່ນ້ອງເນາະ ມາພົບພໍ້ກັບບ່າວສູນອີກແລ້ວເນາະ. ມື້ນີ້ເນາະ ບ່າວສູນກໍຊິມາພາພີ່ນ້ອງເບິ່ງເນາະ ວິທີຕີເຂົ້າເນາະ. ອັນນີ້ກໍເປັນວິທີຕີເຂົ້າຢູ່ເຂດຊົນນະບົດເນາະ ເຂດນອກເນາະ. ສ່ວນຫຼາຍນີ້ຍັງບໍ່ມີຈັກປັ່ນເນາະ ເຂົາຊິໃຊ້ຕີເຂົ້າແບບນີ້ເນາະ. ນີ້ວິທີຕີເຂົ້າເນາະ. ແລ້ວກະຖ້າວ່າພີ່ນ້ອງ FC ຄົນໃດເນາະ ມັກຄລິບຂອງບ່າວສູນເນາະ ຂໍໃຫ້ກົດໄລ ແລ້ວກະກົດຕິດຕາມແດ່ ແລ້ວກະຄອມເມັນມາແດ່ເນາະວ່າ FC ຢູ່ບ້ານໃດເຄີຍຕີເຂົ້າແບບນີ້ເນາະ ຫຼື ໃຫ້ FC ກົດໄລ ແລ້ວກະກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວສູນເນາະ ເພື່ອວ່າບ່າວສູນຈະເຮັດຄລິບອີກຕໍ່ໄປ ເປັນກຳລັງໃຈແດ່ເດີ FC ທັງຫຼາຍເນາະ. ອັນນີ້ກໍຊິພາ FC ມາເບິ່ງອີກເນາະ ການຕີເຂົ້າເນາະ ລອບສອງເນາະ. ອັນນີ້ກໍຊິຄລິບລອບສອງເນາະ ວ່າ ຖ້າວ່າ FC ຢູ່ເຂດໃດເນາະ ຖ້າວ່າເຄີຍຕີເຂົ້າແບບນີ້ເນາະ ກໍຄອມເມັນບອກໄດ້ເດີເນາະ ຢູ່ເຂດທາງນັ້ນເປັນແນວໃດເນາະ ໃນການຕີເຂົ້າແນວໃດ ມີວິທີແນວໃດເນາະ ກະສາມາດຄອມເມັນບອກເດີ. ອັນນີ້ແຫຼະການຕີເຂົ້າເນາະ. ນີ້ໃສ່ແຮງໆເນາະ ຕີແຮງໆເນາະ ມັນຈຶ່ງອອກເນາະ. ຖ້າວ່າເຮົາຕີຄ່ອຍເນາະ ມັນຊິບໍ່ອອກເນາະ ເມັດເຂົ້າຊິບໍ່ອອກເນາະ ຖ້າວ່າເຮົາຕີຄ່ອຍເນາະ. ຖ້າວ່າເຮົາຕີແຮງ ຖ້າວ່າເຂົ້າມັນແຮງດີເນາະ ເຮົາຕີປະມານຈັກເຈັດແປດບາດເນາະ ກໍສາມາດຖິ້ມໄດ້ເນາະ. ມັນກໍຊິເປັນແບບນີ້ເນາະ ນີ້ໃຫ້ FC ເບິ່ງເມັດເຂົ້າເນາະ ນີ້ມັນເປັນແບບນີ້ເນາະ. ຫຼັງຈາກນັ້ນເຮົາກໍພັດເນາະ ພັດແລ້ວກໍສາມາດເອົາມາຕາກ ແລ້ວກໍມາສີກິນເລີຍເນາະ. ນີ້ ມັນຊິເປັນແບບນີ້ເນາະ ນີ້ ອັນນີ້ແຫຼະ ເຂົ້າງາມເນາະ ປີນີ້ເນາະ. ນີ້ບ່ອນທີ່ເຮົາກ່ຽວ ບ່ອນທີ່ເຮົາເກັບມາປະເມື່ອກີ້ເນາະພີ່ນ້ອງ. ນີ້ ຢູ່ແບບທຳມະຊາດ ອາກາດກະແດດໜ້ອຍໜຶ່ງເນາະ. ຂອບໃຈ FC ທັງຫຼາຍເດີ.